ອັນນີ້ກໍເປັນພາບທີ່ຂ້ອຍໄປຊື້ທໍ່ມາໄວ້ໃຫ້ເຂົາເຈົ້າຕິດຕັ້ງເນາະ. ອັນນີ້ກໍເປັນຕອນແລງປະມານ 5 ໂມງປາຍ. ອັນນີ້ເຂົາເຈົ້າກໍເກັບເຄື່ອງມ້ຽນເຄື່ອງໄວ້ລຽບຮ້ອຍໝົດລະ. ຂ້ອຍມາກໍເຫັນເຂົາເຈົ້າຕຽມນັ່ງຖ້າໄວ້ຕິດຕັ້ງລະ. ອັນນີ້ຂ້ອຍກໍເອົາອຸປະກອນມາເນາະ, ເຂົາເຈົ້າກໍກຳລັງປະກອບເຄື່ອງໄວ້ຢູ່. ທຳອິດຄິດວ່າຂ້ອຍຊິໄດ້ໃສ່ເອົາເອງ ເພາະວ່າຂ້ອຍກໍບໍ່ເຄີຍໃສ່. ທີ່ຈິງແລ້ວເຂົາເຈົ້າກໍເປັນຄົນຕິດຕັ້ງເອົາລົງໃຫ້ເຮົາ. ອັນນີ້ເຂົາເຈົ້າໃສ່ປະກອບໄວ້ລຽບຮ້ອຍລະ, ກໍມີແຕ່ຫັນທໍ່ລົງ. ອັນນີ້ຫຼັງຈາກຖາມເຂົາເຈົ້າ, ເຂົາເຈົ້າເຈາະໄດ້ຢູ່ 36 ແມັດວ່າຊັ້ນ. ເຂົາເຈົ້າບອກວ່າເຈາະເລິກໄດ້ 36 ແມັດ. ນ້ຳກະເປັນນ້ຳທີ່ໃສຢູ່ເນາະ, ເຂົາເຈົ້າບອກວ່ານ້ຳໃສ, ນ້ຳບໍ່ຖືກນ້ຳຄຳ, ບໍ່ແມ່ນນ້ຳເຄັມ. ກະຖືວ່າໂຊກດີຢູ່ທີ່ວ່າໄດ້ນ້ຳສະອາດ. ມີແຕ່ປະກອບ ໃຫ້ເຂົາເຈົ້າປະກອບ ຕິດຕັ້ງທໍ່ໄວ້ໃຫ້ລຽບຮ້ອຍແລ້ວ ກະດຽວຊິໄດ້ເປີດນ້ຳອອກມາເບິ່ງເນາະ. ກະມີແຕ່ເບິ່ງຂັ້ນຕອນເຂົາເຈົ້າປະກອບທໍ່ໄປ ເພາະວ່າຂ້ອຍກໍບໍ່ເຄີຍເຮັດອັນນີ້. ຂ້ອຍກໍມາຖ່າຍຄລິບວິດີໂອໄວ້ເບິ່ງວ່າເຂົາເຈົ້າເຮັດຈັ່ງໃດເນາະ, ເພື່ອຂ້ອຍກໍຊິໄດ້ເບິ່ງເອງອີກ. ຖ້າໃຫ້ຂ້ອຍປະກອບເອງຕອນທຳອິດ ຂ້ອຍຄິດວ່າໄດ້ປະກອບເອງ ຂ້ອຍກໍບໍ່ຮູ້ຄືກັນວ່າຊິເຮັດຈັ່ງໃດແດ່ ມັນກໍຊິຊັກຊ້າ. ອັນນີ້ເຂົາເຈົ້າເຄີຍຕິດຕັ້ງມາຫຼາຍບ່ອນລະ ເຂົາເຈົ້າກໍເຮັດເປັນແບບມືອາຊີບເນາະ ກໍຊິໄວໜ້ອຍໜຶ່ງ. ທີ່ຈິງພວກຕິດຕັ້ງທໍ່ໂຕນີ້ ຂ້ອຍກໍເບິ່ງໃນຢູທູບຄືກັນວ່າເຂົາເຈົ້າຕິດຕັ້ງແບບໃດ, ແຕ່ຜູ້ທີ່ເຂົາເຈົ້າເຄີຍເຮັດມາມັນຈະງ່າຍ. ອັນນີ້ຊື້ອຸປະກອນມາທັງໝົດນີ້ກະໃຊ້ງົບປະມານ 2 ລ້ານປາຍ, ຈະເປັນໄດປ້ຳນ້ຳນີ້ຈະເປັນ ເຂົາເຈົ້າຈະເອີ້ນເປັນໄດຈະຫຼວດ, ໂຕນີ້ກະລ້ານປາຍໜ້ອຍໜຶ່ງ. ຂ້ອຍບໍ່ຈື່ວ່າອຸປະກອນແຕ່ລະຢ່າງທີ່ຊື້ມາລາຄາເທົ່າໃດເນາະ ເພາະວ່າມັນຫຼາຍອັນ, ແຕ່ລາຄາລວມໆແລ້ວແມ່ນ 2 ລ້ານປາຍ. ຈະຊື້ຢູ່ເປັນໄດນ້ຳ ແລ້ວກະທໍ່ດູດນ້ຳເປັນທໍ່ PVC ໂຕນ້ອຍທີ່ເຂົາເຈົ້າກຳລັງຈັບເອົາລົງ, ແລ້ວກະຈະມີສະກອດ ມີກາວ ມີສາຍໄຟ ມີເຊືອກ ເປັນພວກຂໍ້ຕໍ່ຍ່ອຍໆພວກນັ້ນອີກຕື່ມເນາະ. ລວມແລ້ວກະ 2 ລ້ານປາຍ, ລວມທັງໝົດທີ່ເຈາະນ້ຳໂຕນີ້ນີ້ກະໃຊ້ງົບ 10 ລ້ານປາຍໜ້ອຍໜຶ່ງ. ກະຖືວ່າເປັນລາຄາທີ່ສູງສຳລັບຂ້ອຍຢູ່ເນາະ ເພາະວ່າບໍ່ເຄີຍເຈາະນ້ຳທີ່ລາຄາສູງປານນີ້. ເພາະວ່າເຂດນີ້ທີ່ຫາເຂົາເຈົ້າມາເຈາະນີ້ ລາຄາ 4 ລ້ານ 5 ລ້ານ ຄືແບບສະໄໝແຕ່ກ່ອນບໍ່ມີລະ. ຖາມແຕ່ລະຄົນກະ ແຕ່ລະເຈົ້າກະເວົ້າລາຄາ 8 ລ້ານ 9 ລ້ານຂຶ້ນເມືອໂລດ. ສ່ວນຫຼາຍຈະ 9 ລ້ານ, ແຕ່ຂ້ອຍຕິດຕໍ່ໄປຕິດຕໍ່ມາໄດ້ເຈົ້ານີ້ ເຂົາເຈົ້າບອກວ່າ 8 ລ້ານ ກະເລີຍຕັດສິນໃຈເລືອກໃຫ້ເຂົາເຈົ້າມາເຈາະໃຫ້. ແຕ່ລາຄາທີ່ເຂົາເຈົ້າຈະເຈາະໃນຕໍ່ໜ້າໄປນີ້ກະ ຫຼືວ່າບ່ອນໃໝ່ກະຊິບໍ່ໄດ້ລາຄານີ້ແຫຼະ ເພາະວ່າເຂົາເຈົ້າກະຊິໄດ້ປັບເພີ່ມລາຄາຂຶ້ນຕື່ມ. ເຂດນີ້ຍອມຮັບວ່າມັນເຈາະຍາກ, ມັນມີແຕ່ດານຫີນ, ມັນບໍ່ໄດ້ເປັນຂີ້ດິນລ້ວນ, ລາຄາມັນກະຄ່ອນຂ້າງສູງນະ. ອັນນີ້ກະເກືອບຊິມືດແລ້ວເນາະ, ໜ້າຈະ ຊ່ວງນີ້ມັນນານຄ່ຳໜ້ອຍໜຶ່ງນະ, ກະໜ້າຈະປະມານ 6 ໂມງປາຍແຫຼະ. ຕອນທີ່ຂ້ອຍຖ່າຍນີ້ກະ ມັນກະເລີ່ມມືດແລ້ວ. ທີ່ຈິງຖ້າເຂົາເຈົ້າມາຕາມນັດ 8 ໂມງເຊົ້າ ເຈາະກະໜ້າຈະແລ້ວໄວຢູ່, ເພາະເຂົາເຈົ້າມາຊ່ວຍນີ້ ໃຊ້ເວລາປະກອບເຄື່ອງກະປະມານຊົ່ວໂມງໜຶ່ງ. ເລີ່ມເຈາະແທ້ໆກະປະມານ 11 ໂມງ ຫຼື 12 ໂມງ. ອັນນີ້ມັນກະເລີຍແລ້ວຄ່ຳເນາະ. ອັນນີ້ກະເປັນຂັ້ນຕອນເຂົາເຈົ້າຕໍ່ທໍ່ ປະກອບຂໍ້ຕໍ່ເປັນທໍ່ກ່ຽວ. ຜູ້ທີ່ເຂົາເຈົ້າເຄີຍເຮັດກະຊິງ່າຍ. ອັນນີ້ຂ້ອຍກະມາຖ່າຍຄລິບໄວ້ເບິ່ງ, ກະມີແຕ່ເບິ່ງໄປນຳກັນເນາະ ວ່າເຂົາເຈົ້າເຮັດຈັ່ງໃດ. ມາຮອດຕອນນີ້ເນາະ ກ່ອນວິດີໂອຄລິບຕອນເຈາະນ້ຳນີ້ຊິຈົບ, ດຽວຂ້ອຍຊິແນະນຳຜູ້ທີ່ຕຽມເຈາະນ້ຳບາດານເນາະ ຫຼືຜູ້ທີ່ບໍ່ເຄີຍເຈາະ. ອັນນີ້ຂ້ອຍກໍບໍ່ເຄີຍ ແລ້ວກໍບໍ່ຮູ້. ຢາກແນະນຳຢູ່ບ່ອນວ່າ ໜຶ່ງ ໃຫ້ໄປຫາຊື້ໄດທີ່ມັນແຫ້ງເນາະ ເອົາມາໄວ້. ໄດຫັ້ນຕ້ອງໃຫ້ມັນເປັນໄດ ຄັນເປັນໄດຈະລວດກໍຕ້ອງໃຫ້ມັນລົມອັນນ່າ ປາກທໍ່ໂຕໃຫຍ່ໂຕນີ້. ສ່ວນຫຼາຍເຂົາເຈົ້າເຈາະນ້ຳບາດານ ເຂົາເຈົ້າຈະໃສ່ເປັນທໍ່ 100 ຫຼືວ່າໜ້າປາກກວ້າງຂອງທໍ່ນີ້ 10 ເຊັນເນາະ ໃຫ້ມັນລົມໂຕນີ້ໄວ້. ຖ້າເປັນຊິວໃຫຍ່ມັນກໍຊິເອົາລົງບໍ່ໄດ້ເນາະ. ແລ້ວກໍເບິ່ງຂະໜາດຄວາມແຮງຂອງໄດຫັ້ນ ໂຕນີ້ຂ້ອຍໄປຊື້ມານີ້ ຂ້ອຍຄິດວ່າມັນ ໄດໂຕນີ້ມັນໜ້າຈະຄວາມແຮງມັນຕ່ຳ ເວລາເຮົາໄດນ້ຳຂຶ້ນມາໃສ່ ນ້ຳມັນຈະຄ່ອຍ ແລ້ວມັນຈະບໍ່ທັນໃຈເຮົາເນາະ. ອັນນີ້ກໍໜ້າຈະເປັນຂໍ້ຜິດພາດ ອັນນີ້ຂ້ອຍກໍໄດ້ຊື້ມາລຽບຮ້ອຍລະ ມັນກໍເລີຍບໍ່ໄດ້ເບິ່ງຄວາມແຮງຂອງມັນອີກ. ອັນໂຕທີສອງກໍຄື ຄັນເຂົາເຈົ້າໃຫ້ເຮົາຊື້ອຸປະກອນເອງແບບຊີ້ ອັນທີສອງກໍຄືທໍ່ ເຮົາຕ້ອງເລືອກໄວ້ເນາະ ວ່າຊິເອົາເປັນທໍ່ PVC ເປັນທໍ່ກ່ຽວ ຫັນອອກຫັນເຂົ້າແບບຊີ້ ຫຼືບໍ່ ຫຼືວ່າຊິໃສ່ເປັນທໍ່ຢາງ ເອົາຈຸ່ມລົງໄປເລີຍ ແລ້ວແຕ່ເຮົາເລືອກເນາະ ວ່າໂຕໃດມັນງ່າຍມັນຍາກ. ອັນນີ້ຂ້ອຍຕັດສິນໃຈເອົາເປັນທໍ່ທີ່ເປັນກ່ຽວຫັນແບບຊີ້. ຄັນເຮົາເລືອກໄດ້ລຽບຮ້ອຍແລ້ວກໍໄປຊື້ຕຽມມາໄວ້ເລີຍເນາະ ເພື່ອເຂົາເຈົ້າເຮັດແລ້ວຊ້າ ແລ້ວມັນຈຶ່ງຈະບໍ່ເສຍເວລາ ມັນຄ່ຳ. ໄປຊື້ມາກ່ອນໂລດ ກະຄວາມເລິກໄວ້ກໍປະມານ ຄັນເລິກ 30 ແບບຊີ້ ເຮົາກໍໄປຊື້ມາໄວ້ ທໍ່ມັນຍາວຢູ່ 4 ແມັດ ເຮົາກໍບວກລົບຂະໜາດມັນໄວ້. ຄັນວ່າມັນບໍ່ພໍດຳໜ້ອຍນີ້ ເຮົາອອກໄປຊື້ແປັບດຽວມາໃສ່ ມັນກໍຊິແລ້ວໄວຂຶ້ນຕື່ມເນາະ. ຄັນເຮົາບໍ່ທັນໄດ້ຊື້ຫຍັງມາໄວ້ຈັກໜ້ອຍ ໄປຊື້ບາດດຽວຄືຂ້ອຍແບບຊີ້ ມັນກໍເສຍເວລາໄປປະມານເກືອບຊົ່ວໂມງໜຶ່ງເນາະ. ຂ້ອຍຂີ່ລົດໄປຊື້ອຸປະກອນນີ້ກໍເອົາລົດຈັກໄປອີກ ຊື້ແບກມາ ມັນກໍຍາກໆແດ່. ແນະນຳໃຫ້ຊື້ມາຕຽມໄວ້ເລີຍເນາະ. ມາຮອດຂັ້ນຕອນນີ້ກໍຖືວ່າເຂົາເຈົ້າປະກອບຕິດຕັ້ງໄວ້ໃຫ້ລຽບຮ້ອຍແລ້ວເນາະ. ອັນນີ້ກໍເຂົາເຈົ້າເປັນຄົນໃສ່ໃຫ້ ກໍຖືວ່າໂຊກດີເນາະ ເຂົາເຈົ້າປະກອບໃຫ້ພ້ອມ ຄິດວ່າຊິໄດ້ໃສ່ເອງ. ທໍ່ນີ້ເຂົາເຈົ້າຢ່ອນລົງໄປເລິກປະມານ 20 ປາຍແມັດ ເຂົາເຈົ້າຈະບໍ່ໄດ້ເອົາລົງຈ້ຳເລີຍເນາະ. ທໍ່ PVC ຂ້ອຍຊື້ມາ 9 ເຊັນ ເຂົາເຈົ້າເອົາລົງແຕ່ 7 ເຊັນ ກໍ 7 4 28 ປະມານ 28 ແມັດ ທໍ່ໜຶ່ງຍາວ 4 ແມັດ ກໍຖືວ່າແລ້ວລຽບຮ້ອຍເນາະ. ອັນນີ້ກໍຈົບໃນເລື່ອງນ້ຳໄປ ເພາະວ່າບັດນີ້ກໍຊິໄດ້ມີນ້ຳໄວ້ໃຊ້ ແລ້ວກໍຊິສະດວກສະບາຍຂຶ້ນຕື່ມ ພືດຜັກຕົ້ນໄມ້ກໍຊິໄດ້ກິນນ້ຳ. ແຕ່ກ່ອນບໍ່ມີນ້ຳໃຊ້ ຂາດນ້ຳ. ກໍຖືວ່າມີແຕ່ສ່ຳນີ້ເນາະ.